ນເຊົ້າວັນທີ 18 ທັນວາ 2025 ນີ້, ຢູ່ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງຫົວພັນ ໄດ້ມີພິທີມອບຮັບໜ້າທີ່ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫົວພັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ ເຈົ້າແຂວງແຂວງຫົວພັນ, ມີບັນດາຫ້ອງການສຶກສາເມືອງ, ໂຮງຮຽນອ້ອມຂ້າງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານນຳ. ໃນພິທີ, ທ່ານ ນາງ ແພງຜາສຸກ ແກ້ວບົວສະໄໝ ຮອງຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຄຳສັ່ງ, ມະຕິຕົກລົງ ແລະ ຂໍ້ຕົກລົງຂອງຄະນະພັກຂັ້ນເທິງ. ໃນນີ້ແຕ່ງຕັ້ງທ່ານ ວົງໄຊ ຍະສິງທອນ ເປັນຫົວໜ້າພະແນກສຶກສາທິການ ແລະ ກິລາຜູ້ໃໝ່ ແລະ ທ່ານ ມົນທອງ ລຽນຕິຄຸນ ພັກລໍຖ້າຮັບອຸດໜູນບຳນານ. ຈາກນັ້ນໄດ້ມີພິທີເຊັນບົດບັນທຶກມອບຮັບວຽກຢ່າງເປັນທາງການ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂອກາດນີ້, ທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ ເຈົ້າແຂວງແຂວງຫົວພັນ ໄດ້ໃຫ້ກຽດໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ຕີລາຄາສູງ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຜູ້ເກົ່າຍາດມາໄດ້ໃນໄລຍະຜ່ານມາ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງຜູ້ທີ່ໄດ້ຮັບໜ້າທີ່ໃໝ່ ໃຫ້ເອົາໃຈໃສ່ຍຶດໝັ້ນແນວທາງຂອງພັກ ແລະ ປະຕິບັດກົດໝາຍຂອງລັດ ເປັນແບບຢ່າງທີ່ດີໃນການປະຕິບັດລະບຽບວິໄນຂອງພັກ, ວິທີການດຳລົງຊີວິດປອດໃສຂາວສະອາດ, ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ຮັກສາຄວາມເປັນເອກະພາບ ແລະ ຄວາມສາມັກຄີພາຍໃນ, ຍົກສູງຄວາມຮັບຜິດຊອບຂອງຕົນເອງ, ພັດທະນາຢ່າງຕໍ່ເນື່ອງ, ເສີມສ້າງຄວາມເຂັ້ມແຂງໃນຂົງເຂດວຽກງານທີ່ຕົນຮັບຜິດຊອບ ໃຫ້ມີຜົນສຳເລັດ. ພວກເຮົາແມ່ນຕຳຫຼວດຂອງ